ວັນທີ 6 ມີນາ 2025 ບໍລິສັດຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ອອກແຈ້ງການເພີ່ມວົງເງິນຊື້ເງິນຕາຕ່າງປະເທດ ເລີ່ມຈາກວັນຈັນ ວັນທີ 10 ມີນາ 2025 ເປັນຕົ້ນໄປ, ຕະຫຼາດແລກປ່ຽນເງິນຕາຕ່າງປະເທດລາວ ຈະປັບວົງເງິນການຊື້ຂາຍເງິນຕາສຳລັບລູກຄ້າ ແລະ ຈະປັບໂມງເປີດປິດບໍລິການຂອງຕະຫຼາດ ເພື່ອອຳນວຍຄວາມສະດວກ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການຂອງຜູ້ໃຊ້ບໍລິການໃຫ້ໄດ້ຫຼາຍຂຶ້ນກວ່າເກົ່າ. ມີລາຍລະອຽດຄື: ໜຶ່ງ, ວົງເງິນການຊື້ຂາຍເງິນຕາສຳລັບລູກຄ້າ. ລູກຄ້າບຸກຄົນ ເພີ່ມວົງເງິນຊື້ເງິນຕາຕ່າງປະເທດຕໍ່ມື້ ຈາກ 1,000 ໂດລາຕໍ່ມື້ ເປັນ 2,000 ໂດລາທຽບເທົ່າຕໍ່ມື້, ບໍ່ຈຳກັດວົງເງິນແລກປ່ຽນຕໍ່ເດືອນ ແລະ ການຂາຍເງິນຕາແມ່ນບໍ່ຈຳກັດວົງເງິນ. ລູກຄ້ານິຕິບຸກຄົນ ເພີ່ມວົງເງິນຊື້ເງິນຕາຕ່າງປະເທດຕໍ່ມື້ ຈາກ 50,000 ໂດລາຕໍ່ມື້ ເປັນ 75,000 ໂດລາທຽບເທົ່າຕໍ່ມື້, ບໍ່ຈຳກັດວົງເງິນແລກປ່ຽນຕໍ່ເດືອນ ແລະ ການຂາຍເງິນຕາແມ່ນບໍ່ຈຳກັດວົງເງິນ. ສອງ, ໂມງເປີດປິດບໍລິການ ຂະຫຍາຍເວລາໃຫ້ບໍລິການໃນຕະຫຼາດແລກປ່ຽນເງິນຕາຕ່າງປະເທດ ຈາກ 9 ໂມງ 00 ນາທີ ຫາ 14 ໂມງ 00 ນາທີ ເປັນ 9 ໂມງ 00 ນາທີ ຫາ 15 ໂມງ 00 ນາທີ ຂອງວັນລັດຖະການ.